ຽງ ເຊິ່ງເພິ່ນມີທົ່ງນາ ໄດ້ລູກຄ້າປະມານ 50 ຄົນ. ດຽວມາເຮັດຜັງລວມກ່ອນ, ດ້ານໜ້າຈະເປັນແມ່ນ້ຳ ແລ້ວກໍເປັນທາງຄອນກຣີດ. ດິນເພິ່ນນີ້ປະມານ 50 ແມັດຄູນ 60 ແມັດເນາະ. ກໍເພິ່ນຢາກໃຫ້ຊົມວິວໄດ້ 360 ອົງສາເນາະ, ມີບ່ອນຈອດລົດ ແລ້ວກໍຄອນເຊັບເປັນຊັ້ນໆໆ ຄ້າຍໆຄືໜ້າບັນໄດ ສາມາດຊົມວິວໄດ້ເນາະ. ອົງປະກອບຂອງການອອກແບບ ເຮົາກໍລອງມາຈັດອົງປະກອບເບິ່ງ, ເຂົ້າມາຈະເຈີບ່ອນຈອດລົດ, ເຈີໂຖງ, ເຈີເຄົາເຕີ, ເປັນຫ້ອງ VIP, ຫ້ອງນ້ຳອີ່ຫຍັງຢູ່ໃສ, ແລ້ວຈຶ່ງມາຈັດໃສ່ຜັງ. ໂຖງ, ເຄົາເຕີ, ເຮົາຈະເຮັດເປັນຂັ້ນບັນໄດປະມານນີ້. ແລ້ວກໍມີຫຼັງຄາ ເປັນວັກ ເປັນຊັ້ນ ເປັນຊັ້ນຂຶ້ນໄປຄືໜ້າຂັ້ນໄດຫັ້ນນະ. ອັນນັ້ນໜ້ອຍນີ້ຊົມເທີ ຈຸດຖ່າຍຮູບ ຈຸດຊູມສາຍຕາຫັ້ນ ກໍຈະມີທາງຍ່າງ. ດຽວຖ້າເບິ່ງຕອນຕໍ່ໄປ ດຽວຈານຈອກໃຫ້ຂຶ້ນ 3D ໃຫ້ເບິ່ງ.